ເຂົາໃສ່ມານີ້ນະ ເລາະເກືອບເບິດແລ້ວ. ເຫື່ອແຕກເຫື່ອຫຍັງ ຮ້ອນເລີຍ. ສະບາຍດີ ນ້ອງນ້ຳຫວານແມ່ນບໍ່? ສະບາຍດີ ປິງປອງຈາກເຂົ້າປັ້ນເດີ. ມື້ນີ້ເຮົາມາກັນທີ່ບູດເບຍລາວກຣີນເນາະ ເຊິ່ງຈະມາກິນເບຍຟຣີເນາະ ເພາະວ່າຖ່າຍຮູບ ແລ້ວກະພ້ອມດ້ວຍໂພສໃສ່ແຮັຊແທັກຂອງເບຍລາວກຣີນເນາະ ຮັບເບຍໄປເລີຍເນາະ ຜູ້ລະໜຶ່ງປ໋ອງນະ. ອັນນີ້ ຈ້າງມາຫວາ? ຄືວ່າໄດ້ໝົດ ໄດ້ໝົດ ໄດ້ໝົດ. ມາຊື້ແລ້ວເຂົາແຖມໃຫ້. ອໍ ຖ້າຊື້ແລ້ວແຖມ. ເຈົ້າ ມາກິນນ້ຳເຢັນກໍໄດ້. ກໍຈະມີອ້າຍໆເພິ່ນສາມຄົນ ອ້າຍສຸດຫຼໍ່ສາມຄົນ. ສະບາຍດີ ນີ້ດຽວເຮົາຊິພານ້ອງໃໝ່ຂອງເຂົ້າປັ້ນ ຄືຈະໄປເລາະບຸນຊ່ວງເຮືອ ແຕ່ວ່າທີມງານກະແຈກກະຈາຍແລ້ວ ເຫຼືອແຕ່ສອງຄົນ. ເຮົາອາດຈະເລາະແຄ່ສອງຄົນນີ້ແຫຼະ ໄປເບິ່ງວ່າມີຫຍັງແດ່ ມີຂອງກິນຫຍັງແດ່ ແລ້ວກໍການຫຼິ້ນເຄື່ອງທີ່ເຂົາເຈົ້າຂາຍນັ້ນມີຫຍັງແດ່. ເຮົາຊິລອງໄປເບິ່ງວ່າມີຫຍັງ ແລ້ວຊິໄດ້ຫຍັງແດ່ກັບຄືນມື້ນີ້. ເອົານ້ອງໃໝ່ໄປຕາກແດດ ໄປເລີຍ. ທີ່ຈິງບໍ່ແມ່ນເດັກຝຶກງານດອກ ເປັນມືໂປແລ້ວ ເປັນມືໂປ ມືໂປ ມືໂປ ມັນຫີນທັບມາ ໂອ້ຍ ບໍ່ແມ່ນ ເລ່ນໄປໄດ້. ແຕ່ຕອນນີ້ກໍມາຝຶກງານ ເຖິງຈະມືໂປຍ້ອນມັນຫີນທັບ. ມືໂປແລ້ວກັບມາຝຶກງານ. ແຕ່ວ່າອາກາດຮ້ອນເວີຍ ທີ່ຈິງຄົນຫຼາຍແຕ່ອາກາດຮ້ອນ. ເອົາຫຍັງບໍ່? ເອົາວ່າ ແລະນີ້ຄືບັນຍາກາດທີ່ຄົນກຳລັງມາ ມີຄົນມາຫຼາຍເລີຍແຫຼະ. ຄົນຮູ້ຈັກກໍຫຼາຍ ແລະຄົນບໍ່ຮູ້ຈັກກໍຫຼາຍ. ຄົນງາມກໍຫຼາຍ. ຄົນງາມກໍຫຼາຍ. ແລະເຫື່ອກໍຫຼາຍ. ຮ້ອນກໍຮ້ອນ. ການເອວ ຕອນນີ້ເຮົາອາດຊິບໍ່ໄປເບິ່ງການຊ່ວງເຮືອເທື່ອ ເຮົາຊິບໍ່ເບິ່ງການແຂ່ງເທື່ອ ເພາະວ່າຈັກໜ້ອຍ ຖ້າປະມານ 10 ຮອບສຸດທ້າຍທີ່ຈະຊິງກັນນະ ເຮົາຈະຄ່ອຍໄປເບິ່ງ. ຕອນນີ້ເຮົາຊິເລາະເບິ່ງກ່ອນວ່າເຮົາຊິໄດ້ຫຍັງກັບໄປ. ວ່າເຄື່ອງຂາຍກໍອາດຈະເປັນແບບປົກກະຕິທົ່ວໆໄປ ຢ່າງເຊັ່ນກໍຈະມີອາຫານ ມີເຄື່ອງນຸ່ງ ມີເຄື່ອງຫຼິ້ນຕາມປົກກະຕິ ແຕ່ວ່າມັນຊິຫຼາກຫຼາຍຢ່າງຂຶ້ນ. ລືມເລີຍ ລືມແນະນຳນ້ອງໃໝ່ເລີຍ. ຊື່ຫຍັງ? ຊື່ຫຍັງ? ຈິນດາ. ຈິນດາ. ອໍ ຮຽນຢູ່ສາຂາໃດ? ຮຽນສາຂາສື່ສານມວນຊົນ ຢູ່ມະຫາວິທະຍາໄລສຸພານຸວົງ ແຕ່ວ່າຈົບແລ້ວ. ຈົບແລ້ວແມ່ນບໍ່? ແມ່ນ. ເຮັດວຽກມາຈັກປີລະ? ກ່ຽວກັບອັນນີ້ຫວາ? ແມ່ນ. ປະມານປີປາຍ. ປີປາຍຫວາ? ສະແດງວ່າກັບເປັນຜູ້ຊ່ຽວຊານຜູ້ໜຶ່ງແລ້ວແຫຼະ. ບໍ່ນະ ປີປາຍ ຄົນອື່ນເຮັດ 4-5 ປີ. ແລະນີ້ຄືນ້ອງສາວເຮົາ ນີ້ມາເລີຍ. ຊື່ຫຍັງ? ນີ້ນ້ອງສາວຂ້ອຍ ໂສດເດີ. ເຂົ້າມາຫຼິ້ນກິດຈະກຳໄດ້ເນາະ ກິດຈະກຳຂອງເຮົາຖາມຕອບງ່າຍໆ. ມາຢືນຖ້າຄົນທີ່ເຮົານັດ ບໍ່ຮູ້ວ່າຊິມາຈັກໂມງ ແຕ່ຄົນຫຼາຍວ່າ ຄົນຫຼາຍ. ໃນມື້ນີ້ຂອງທຸກໆປີ ຄົນຈະມາຫຼິ້ນຫຼາຍໆເລີຍ. ສິ່ງທີ່ຮູ້ໆຄືຮ້ອນ. ທີ່ຮູ້ຄືເບິ່ງແຂ່ງເຮືອບໍ່ເຂົ້າໃຈເລີຍ. ຕ້ອງ ໜ້າຈະໄປຫາບ່ອນເບິ່ງທີ່ໄດ້ວິວດີໆແຫຼະ. ຍັງຈອດຈັບກ້ອງຢູ່ເລີຍ. ຮູ້ສຶກແບບລໍຕີນ ຮູ້ສຶກຈະມີຄົນມາລຸມຕອນຕັດຄລິບແລ້ວ. ບໍ່ເອົາເດີ. ສຳລັບໃຜທີ່ວ່າເປີດບັນຊີໄປແລ້ວເນາະ ໃຊ້ແອັບທະນາຄານ ແອບດູພັດຂອງເຮົາເດີ ໄດ້ເງິນບຸນສົມເດີ ຊິລົງບ້ານນີ້ເນາະ ຕອນນີ້ເຮົາໄປຫາ ລຸງສາວລຸງຂອງພວກເຮົາ ຄົນ ບັນດາລູກຫຼານຂອງພວກເຮົານັ້ນມີຈິດໃຈ ເອົານ້ຳໄປໃຫ້ນະ ບໍ່ເຫັນ ແຕ່ວ່າເຮົາຊິປ່ຽນ ເຮົາຊິໄປໃຫ້ແທນ ໃຫ້ມີຄວາມຈົບງາມ ແລະ ເປັນນົກສີຂຽວນັ້ນເອງ. ມົນລະພິດທາງດ້ານຂີ້ເຫຍື້ອ ປັດຈຸບັນນີ້ຍັງເປັນບັນຫາໜັກໜ່ວງເນາະ ສຳລັບ ຕາຍ ບໍ່ເຫັນຄືເກົ່າ ເອົາໄປໃຫ້ເຂົາໃຫ້ແຫຼະໄປ ເພື່ອນການ ພໍແລ້ວ ທີ່ເຫຍື້ອຊະຊາຍ ວ່າເຮັດໃຫ້ທຸກຢ່າງນັ້ນເປັນມົນລະພິດ ບໍ່ວ່າຈະເປັນມົນລະພິດທາງ ພວກເຮົາຈະແຈກເປັນໄລຍະໆເນາະ ກໍຄືດຽວອີກໜ້ອຍໜຶ່ງລະຄ່ອຍຍ່າງມາກ່ອນກໍໄດ້ ແຕ່ຕອນນີ້ເຂົ້າມາທາງບູດຂອງພວກເຮົາກ່ອນໄດ້ເນາະ ລົງບັນຊີໄດ້ເນາະ ກໍຄືເປີດບັນຊີພວກເຮົາຈະມີແຖມໃຫ້ເລີຍທັງກະເປົາ ແລ້ວກະຍັງມີກະເປົາທີ່ວ່າຈະເປັນ ສະບາຍດີ ທະນາຄານ JDB ຂອງພວກເຮົາແຈກອີກຟຣີເດີ ແຈກອີກຟຣີ ທັກທາຍສະບາຍດີ ນີ້ຄືໜຸ່ມຫຼໍ່ເດີ ແຈກມັນ ສຳລັບປ້າຍຊຸມຊົນຢູ່ບໍ່ຊາຍ ກໍຍ່າງມາໄດ້ເຄິ່ງທາງ ເຊິ່ງຈະເຈີກັບຫຼາຍໆບູດ ແລ້ວກໍທັກທາຍເຂົາເຈົ້າ ບາງຄົນ ບາງບູດທີ່ເຮົາຮູ້ຈັກ ເຮົາກໍເຂົ້າໄປທັກທາຍ ແລ້ວກໍບາງບູດທີ່ເຮົາບໍ່ຮູ້ຈັກ ເຮົາກໍແຄ່ຖ່າຍຜ່ານໆໄປຊື່ເນາະ ເພາະວ່າບໍ່ໄດ້ຮູ້ຈັກເຂົາເຈົ້າແດ່ ບໍ່ໄດ້ລຶ້ງເຄີຍກັບເຂົາເຈົ້າແດ່ ກໍເລີຍຕ້ອງໄດ້ຍ່າງກາຍໄປກ່ອນ. ແຕ່ວ່າບູດໃດທີ່ເຮົາມີຄົນຮູ້ຈັກ ເຮົາກໍຊິເຂົ້າໄປຫາ ແລ້ວກໍອາດຈະຫຼິ້ນກິດຈະກຳອີ່ຫຍັງນຳ. ແຕ່ຕອນນີ້ເຮົາກໍເບິ່ງບັນຍາກາດໄປກ່ອນ. ໃສ່ນ້ຳເພິ່ງຊື້ສອງຕຸກແຖມຟຣີ ຄົນລະອັນ ແລ້ວພວກເຮົາເນາະ ເພິ່ນເປັນໝາກແຍງແທ້ 100% ເນາະ ຜະລິດມາຈາກທີ່ປູກເຂົ້າໂຮແລນເລີຍເນາະ ປູກເຂົ້າທີ່ໃຫຍ່ທີ່ສຸດ ກໍປູກເຂົ້າທີ່ມັນສູງທີ່ສຸດເນາະ. ລອງເບິ່ງບັນຍາກາດ ເອົ້າ ໄປໃສ? ດຽວເຈີກັນ ເອງ ຜັດເອງກັບມືເພິ່ນເອງເນາະ ໂຕນີ້ເນາະ. ອັນນີ້ກໍເປັນບັນຍາກາດລວມໆຂອງແຖວນີ້ແຫຼະ ຂອງງານບຸນຊ່ວງເຮືອ. ແຕ່ວ່າຊ່ວງນີ້ນະ ຄົນຈະຍັງບໍ່ທັນຫຼາຍ ຈັກໜ້ອຍນະ ຄົນຈະຫຼາຍກວ່ານີ້ ເພາະວ່າຄົນນະກຳລັງມາ. ຍັງບໍ່ຢາກ ຢາກເລີຍ ເອົາເລີຍເດີ ໄປ ເອົາໝົດນີ້ໄດ້ໄໝອະ? ໄດ້ ເຈົ້າຊິຈ່າຍບໍ່? ບໍ່ ຂໍ. ຢູ່ນີ້ ມາຈະເປີດໃຫ້ຄົນເຂົາ ຮ້ອນໆ ແລ້ວໄດ້ນ້ຳເຢັນໆ ມັນກໍຮູ້ສຶກດີຂຶ້ນຢູ່. ເອົາບໍ່? ແຈກໃຫ້ ແຈກ ຍັງບໍ່ກິນ. ໄປເກັບ ເອື້ອຍນ້ອງ ໜຸ່ມໆ ບ່າວໆ ສາວໆ ທັງຫຼາຍເນາະ ທີ່ມາທ່ຽວໃນງານບຸນໃນມື້ນີ້ ແມ່ບໍລິຈາກວັດຖຸ ເຮົາຊິມານັ່ງເບິ່ງເຈົ້າແບບກຳລັງຊິເຂົ້າຊ່ວງທີ່ແບບວ່າເຂົ້າແຂ່ງຂັນ. ຖ້າອີກປະມານ 30 ນາທີ ໜ້າຈະຮອດເວລາທີ່ແຂ່ງຂັນລະ. ຕອນນີ້ກໍມີຫຍັງຕ້ອງກຽມຢູ່. ນີ້ບໍ່ໄດ້ມີແຄ່ທີມໃດທີມໜຶ່ງເນາະ ທີ່ມາເກັບພາບບັນຍາກາດ. ອັນນີ້ຈະເປັນຂອງລາວສະຕາ ນີ້ຈະເປັນທີມຂອງລາວສະຕາ. ເຂົາເຈົ້າຊິເປັນທີມງານໃຫຍ່ ກ້ອງໃຫຍ່. ໂອ້ໂຫ ເຈີກ້ອງນີ້ມາເຮົາຕ້ອງຫຼົບ. ກ້ອງແບບນີ້ມາເຮົາສູ້ບໍ່ໄຫວແລ້ວ ຫຼົບໄປຄົນລະທາງເລີຍ. ຮ້ອນ ຮ້ອນຫຼາຍໂພດ ຕ້ອງມາແວະຢູ່ຮົ່ມເພື່ອແບບບັນເທົາຄວາມຮ້ອນໜ້ອຍໜຶ່ງ ແລ້ວເຮົາຈຶ່ງຄ່ອຍຍ່າງຕໍ່ໄປ. ມາເບິ່ງເຮືອຈັກສອງຄູ່ກ່ອນ. ສູ້ໆເດີ ໃຫ້ຢູ່ເຂົ້າປັ້ນໄປດົນໆ. ຕອນນີ້ເຮົາກະ ເຮົາຍ່າງໄປເລື້ອຍໆກ່ອນ ວ່າເຮົາຊິໄປຫາ ເຮົາໄປຫາຄົນທີ່ເຮົານັດໄວ້. ກໍຖາມແດ່ ຮ້ານແສງດາວຢູ່ໃສ? ແສງດາ ແສງດາຢູ່ນີ້ເນາະ ຍ່າງໄປນີ້ໂດຍ ແລ້ວລ້ຽວຂວາແມ່ນເລີຍ. ຂອບໃຈເດີ ສາວໜ້າຮັກແຮງ. ທີ່ຖາມເພາະບໍ່ໄດ້ບົ່ງທາງ ຖາມເພາະຄວາມໜ້າຮັກ. ຮັກຖືກຕ້ອງ. ອຸ້ຍ ອັນນີ້ນະມັກຜູ້ທັນເວີຍ. ເປົ້າໝາຍດຽວກັນ. ເດີລາວ ນ້ອງ ນ້ອງຢູ່ໃສລະນີ້? ການທີ່ຈະເຈີໃຜສັກຄົນ ມັນຕ້ອງແບບລຳບາກຂະໜາດນີ້ ແຕ່ກະຍອມເວີຍ. ນີ້ຕິ ແຕ່ລາວມາແລ້ວບໍ່? ເຮົາກຳລັງໂທຫານ້ອງ ຂຶ້ນໄປຊັ້ນສອງວ່າ ນ້ອງໜ້າຈະຢູ່ຊັ້ນສອງຖ້າ. ແບບຢູ່ແບບ ໃຫ້ເຫື່ອມັນແບບອັນນັ້ນກ່ອນໄດ້ບໍ່? ໂອ້ໂຫ ເມົານີ້ເປັນເລື່ອງ. ດຽວໆ ຂາສັ່ນ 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 ຂາສັ່ນ. ອໍ ນີ້ເດ້. ເປັນຫຍັງ? ແຮັບປີ້ ຣີແລັກໂລດ. ຮ້ອນບໍ່? ຮ້ອນສຸດໆເລີຍ. ໄວ້ນັ່ງຊັ້ນລຸ່ມ ແຕ່ວ່າຄົນເຕັມ ຊັ້ນລຸ່ມເຢັນກວ່າ. ໄຫວບໍ່? ຍັງໄຫວບໍ່? ໄດ້. ເລີ່ມຊິບໍ່ໄຫວລະ. ກິນມິນິໂລໃສ່. ມັນກະຮູ້ສຶກດີຂຶ້ນແລ້ວນີ້ ໜ້ອຍໜຶ່ງ. ຄຸ້ມບໍ່ກັບການທີ່ເມື່ອຍ? ຄຸ້ມ. ຄົນນີ້ວ່າ ອໍ ແກ້ງນ້ອງ ໝາຍເຖິງວ່າມັກຫຼິ້ນມັກເລາະ ໄປເລາະ. ມາຮອດດົນແລ້ວຫວາ? ກວ່າຊິອອກມາໄດ້ ຄົນຫຼາຍ ເອີ ຄົນຫຼາຍ. ດຽວນັ່ງພັກແປັບໜຶ່ງ ເຮົາຄ່ອຍລົງໄປ. ສະບາຍດີ ຊື່ນາ. ຊື່ນາ ເຮົາຊິແຈກວາບບໍ່? ໄດ້ ໄດ້. ໂອເຄ ດຽວເອົາວາບຂຶ້ນໃຫ້ເດີ. ເຄີຍມາທຸກປີບໍ່ນາ ມານີ້? ມັນກໍມາສອງສາມປີ ປົກກະຕິໄປທາງນັ້ນ ທາງນັ້ນ ອໍ ຄົນໜ້ອຍກວ່າ. ທາງນັ້ນຊິມ່ວນກວ່າຫວາ? ກະມ່ວນຄືກັນ ແຕ່ວ່າ ໄປທາງນີ້ຫວາ? ແຕ່ວ່າທາງນັ້ນມັນໜັກ. ອັນນີ້ກະຊິມີບູດຫຼາຍ ອັນນີ້ຈະມີບູດໜ້ອຍ ຕາມທີ່ມາມື້ເຊົ້າ. ເຮົາຊິໄປເລາະຊິມຂອງກິນກ່ອນ. ນ້າຢາກກິນຫຍັງມື້ນີ້? ຢາກກິນຫຍັງທີ່ແບບ ລອງຊິມບໍ່? ຢາກກິນຫວາ? ຕ້ອງລອງເບິ່ງກ່ອນ. ອໍ ຕ້ອງລອງເບິ່ງກ່ອນ. ມັນຈະມີຫຍັງທີ່ໜ້າແຊບ. ດຽວເຮົາຊິເລາະເບິ່ງຂອງກິນແດ່ແຫຼະ. ເຮົາຮູ້ວ່າເຮົາຊິກິນຫຍັງ. ເອົາກະແລັມໄປ ຄົນຫຸ້ມດີ. ແຕ່ວ່າເຮົາຈະໄດ້ໄວ. ອາດຈະໄດ້ຊ້າ ແຕ່ກໍໄດ້. ຊິເລາະເບິ່ງວ່າມັນຊິມີຫຍັງກິນແດ່ ລະຫວ່າງຂອງກິນທີ່ແບບ ຖ່າຍຮູບ ຖ່າຍ ຊິມຫາຍ. ຜູ້ຍິງບໍ່ຄ່ອຍຢາກ. ກຳລັງມຸ່ງໜ້າເຂົ້າສູ່ໂພນສາມ ກຳລັງມຸ່ງໜ້າເຂົ້າສູ່ໂພນສາມ. ເຊີນເຊີນ ຊູໆກັນລົງມາ ຊູໆກັນລົງມາ ຂໍເຊີນກອງຊົມກອງເຊຍ ເຊີນຊົມເຊີນເຊຍໃຫ້ກຳມະການນັກກິລາທັງສອງທີມ. ປັດຈຸບັນນີ້ອອກຈາກໂພນສາມ ມຸ່ງໜ້າເຂົ້າສູ່ໂພນສີ່ ເຊີນເຊີນ ຊູໆກັນຢູ່ ເຊີນເຊີນ ຊູໆກັນຢູ່. ອາດຈະຮູ້ ອາດຈະຮູ້. ເຮົາເຈີກັນຢູ່ ຟູມູນ. ເຮັດແນວໃດຂາຍ? ຂາຍບລັອກ ບໍ່ໃສ່ກ່ອງໃຫຍ່ເລີຍເນາະ. ສອງບລັອກ. ໄປໃສມາເດເນາະ? ໄປເລາະໆແຖວນີ້ແຫຼະ ພານ້ອງໆໄປເລາະ. ມ່ວນເດີ ມ່ວນເດີ ຖ້າເບິ່ງເດີ ຖ້າເບິ່ງຄລິບເດີ ຊ່ອງເດີ. ເຂົ້າປັ້ນ. ຝາກຊ່ອງເຈົ້າທີ່ແດ່ເດີ ຊື່ເຮັດບລັອກຣີວິວ. ຢ່າລືມໄປຕິດຕາມກັນເດີ. ຖ້າແມ່ນແຕ່ຜູ້ສາວເລີຍ ໝົດເລີຍ. ຄືແບບເປັນ ຄືແບບສະຫົວ. ແຊບບໍ່? ສົ້ມ ກັບໝາກນາວ ທາງໝາກນາວກໍຕ້ອງສົ້ມ. ຄິດວ່າຊາຂຽວ. ແມ່ນນະ ຊາຂຽວ. ອໍ ໂອ້ ວ້າວ ສາວຊິປ້ອນອີກ. ນີ້ກໍຄືວິທີການເຮັດ. ນອກຈາກຈະກິນນ້ຳເຢັນ ຕໍ່ໄປກໍເປັນການຊີງແຊມລະຫວ່າງທາງໝູ່ບ້ານອະໄພ ຫຼືວ່າຈຸດເຈລິນ ຢູ່ເບື້ອງຂວາ ແຂ່ງຂັນກັບບ້ານທີ່ສອງ ຫ່າງຈາກບ້ານຢູ່ເບື້ອງຊ້າຍ. ຄິດວ່າມື້ໂລະລາດໜ້າຈະມ່ວນກວ່ານີ້ ແຕ່ວ່າບໍ່ໄດ້ໄປ. ຖ້າໃຜຊິມາຕ້ອງຖືຄັນຮົ່ມມາແລ້ວແຫຼະ. ເອົາອັນນ້ອຍນະບໍ່ພໍ ຕ້ອງເອົາອັນໃຫຍ່ ໃຫຍ່ກວ່ານີ້ ໃຫຍ່ກວ່ານີ້ ຕ້ອງແບບລຸ້ນນັ້ນ ລຸ້ນສີແດງໆ ໜ້າຈະເວີກຢູ່. ເຂົາເຈົ້າມີບົດຮຽນເທື່ອໃໝ່ ເຮົາມາເຮົາຕ້ອງຈອງໂຕະ ຖ້າບໍ່ຈອງໂຕະກໍບໍ່ມີບ່ອນນັ່ງ. ມັນຈະໄດ້ນັ່ງແບບສະບາຍ ໆ. ຕ້ອງພານ້ອງມາຕາກແດດ. ເປັນຫຍັງ ມ່ວນ ເຈີຜູ້ບ່າວຫຼາຍບໍ່? ບໍ່ຫິ້ວຈັກຄົນເມືອເດ້. ຫິ້ວໃດກໍຫິ້ວ. ນັ້ນແຫຼະ. ແລ້ວເຮົາກໍມາຮອດບູດມິນິໂລແລ້ວ. ມິນິໂລ ນີ້ ເຄື່ອງພວກນີ້ເຮົາມາຫຼິ້ນກິດຈະກຳຫຍັງເຮົາຈຶ່ງໄດ້ເຄື່ອງນີ້? ກໍເພາະວ່າມັນບໍ່ມີອັນໂຕຫຼິ້ນກິດຈະກຳຫຍັງ ມີແຕ່ວ່າຊື້ແລ້ວເຂົາແຖມໃຫ້. ອໍ ຖ້າຊື້ແລ້ວແຖມ. ເຈົ້າ ເຮົາມີແລ້ວ. ອັນນີ້ເປັນບູດມິນິໂລ. ເຈົ້າ. ຖ້າແມ່ນໃຜໄດ້ມາ ມາແວ່ໄດ້. ກັບມາແວ່ກິນນ້ຳເຢັນກໍໄດ້. ກໍຈະມີອ້າຍໆເພິ່ນສາມຄົນ ອ້າຍສຸດຫຼໍ່ສາມຄົນ. ນ້ຳຈະມີຕັ້ງແຕ່ຕຸກໃຫຍ່ ຕຸກກາງ ແລ້ວກໍຕຸກນ້ອຍ. ນີ້ມີສາມຂະໜາດ ໃຜທີ່ມັກຂະໜາດໃດກໍເອົາຂະໜາດນັ້ນໄປເລີຍ. ນີ້ຄືມິນິໂລ. ບາຍບາຍ. ແລະນີ້ຄືລາວກຣີນ. ສະບາຍດີ. ໂອ້ໂຫ ໄປເຄາະໃສມານີ້? ເລາະເກືອບເບິດແລ້ວ. ເຫື່ອແຕກເຫື່ອຫຍັງ ຮ້ອນເລີຍ. ສະບາຍດີ ນ້ອງນ້ຳຫວານແມ່ນບໍ່? ໂອເຄ ອັນນີ້ທີມງານດຽວກັນບໍ່ນີ້? ໂອເຄ. ສະບາຍດີ ປິງປອງຈາກ ເຂົ້າປັ້ນເດີ. ມື້ນີ້ເຮົາມາກັນທີ່ບູດເບຍລາວກຣີນເນາະ ເຊິ່ງຈະມາກິນເບຍຟຣີເນາະ ເພາະວ່າຖ່າຍຮູບ ແລ້ວກະພ້ອມດ້ວຍໂພສໃສ່ແຮັຊແທັກຂອງເບຍລາວກຣີນເນາະ ຮັບເບຍໄປເລີຍເນາະ ຜູ້ລະໜຶ່ງປ໋ອງນະ. ອັນນີ້ ຈ້າງມາຫວາ? ຄືວ່າໄດ້ໝົດ ໄດ້ໝົດ ໄດ້ໝົດ. ຂໍຢ້ຳຄືນເປັນເທື່ອໜຶ່ງເນາະ ກ່ຽວກັບໂປຣໂມຊັນດີໆ ເພາະວ່າຕອນນີ້ບູດເບຍຂອງພວກເຮົາເນາະ ແຈກຟຣີເນາະ ເບຍລາວກຣີນໜຶ່ງປ໋ອງ ພຽງແຕ່ກະຕິກາງ່າຍໆເນາະ ຄືການຖ່າຍຮູບຮ່ວມກັບບູດເບຍຂອງພວກເຮົາ ແລ້ວໂພສລົງເຟສບຸກພ້ອມກັບແຮັຊແທັກເບຍລາວກຣີນ ກໍຮັບໄປເລີຍຟຣີໜຶ່ງປ໋ອງຂອງເບຍລາວກຣີນເດີ. ທີ່ມາແຕ່ຈາກນະຄອນຫຼວງວຽງຈັນເນາະ ບັນດາເຊເລັບທີ່ມາຮ່ວມງານຂອງເຮົາໃນມື້ນີ້ເນາະ. ໂຄສະນາແນະແນວວິຊາຊີບ ແລະ ສາຂາອາຊີບ ໃຫ້ແກ່ບັນດາຕົວເມືອງຕ່າງໆ ເຊັ່ນ ເມືອງທອງ ເມືອງວຽງຄຳ ເມືອງປາກແຊງ ເມືອງໂພນໄຊ ເມືອງຈອມເພັດ ເມືອງນາ ແລະ ເມືອງພູຄູນ. ພ້ອມດຽວກັນນັ້ນ ເມືອງຊຽງເງິນກໍເປັນອີກເມືອງໜຶ່ງທີ່ທາງທີມງານລົງໂຄສະນາແນະແນວວິຊາຊີບຮ່ວມກັບ ກິນມາຮ່ວມກັນ ໄດ້ຖ່າຍຮູບແລ້ວ ຄະນະບໍລິຫານງານສາວ ສະບາຍເນາະ. ພະເອກຂອງເຮົາ ນີ້ໂປຣໂມດ ອັນນີ້ຄືພະເອກຕົ້ນຝົນ ແລະ ໃນໄລຍະນີ້ ປີນີ້ຫຼວງພະບາງເດືອດ ເດືອດແນ່ນອນເນາະ ເພາະວ່າພະເອກກັບນາງເອກນີ້ເປັນຕົວເຕັງຂອງຫຼວງພະບາງເລີຍ. ຕ້ອງການຜູ້ເຂົ້າຮ່ວມ ເຈີກັນເປີດງານ ສີ່ຄົນ ສະນັ້ນ ເຈີກັນເດີ. ອ້າຍ ຢາກວ່າ ຢາກເຂົ້າວ່າ. ຫາດຮ້ຽນ. ແລະນີ້ຄືຮອບຊິງຊະນະເລີດ ແຕ່ຖ້າ LDB ໄດ້ລາງວັນທີໜຶ່ງ ກໍຄືຊະນະເລີຍ. ຖ້າວ່າເປັນ JDB ທີ່ຊະນະ ອາດຈະໄດ້ແຂ່ງອີກຮອບໜຶ່ງ. ຕອນນີ້ເຮືອກຳລັງມາເລີຍ ກຳລັງມາ ກຳລັງມາ ເຮືອກຳລັງມາ. ອັນດັບໜຶ່ງ ອັນດັບໜຶ່ງ ອັນດັບໜຶ່ງກຳລັງຊິມາ. ລຸ້ນວ່າທີມໃດ ພຽງວ່າອັນໃດຊິໄດ້. ໂອ້ໂຫ ກິນຂາດລອຍແລ້ວ. LDB LDB LDB. ສະຫຼຸບແລ້ວຄື ປີນີ້ຄື LDB ເປັນຝ່າຍຊະນະ. JDB ນຳຫຼັງມາ ເພາະວ່າເມື່ອຍ ແລ້ວກະຊິກັບໄປກິນເຂົ້າກ່ອນ. ດຽວໄປນັ່ງລົມກັນຢູ່ບ່ອນກິນເຂົ້າອີກຮອບໜຶ່ງ. ບໍ່ມີຫຍັງໃຫ້ເບິ່ງລະ ເມື່ອຍ. ສະໜັບສະໜູນໂດຍນ້ຳດື່ມແຮ່ທາດມິເນໂຣ. ດື່ມມິເນໂຣ ລຸ້ນຮັບໂຊກຕະຫຼອດຮອດທ້າຍປີ. ມີວາງຈຳໜ່າຍແລ້ວທຸກສາຂາທົ່ວປະເທດ.